ກເຂົ້າໄປເລີຍ. ອີກຄັນທີສອງເນາະ ຕາມຫຼັງກັນເຂົ້າໄປເລີຍ. ບໍ່ລີເດີ ໂດຍ ຢູ່ທາງຕ່າງປະເທດ ຂໍຂອບອົກຂອບໃຈຫຼາຍໆເດີ ທີ່ສົ່ງເງິນສົ່ງຄຳມາອຸ້ມຊູຜູ້ຂ້າ ໃຫ້ພົ້ນທຸກພົ້ນຍາກ ໃຫ້ມີທີ່ພັກພິງ ທີ່ຢູ່ທີ່ເອີງບໍ່ຊຽງເດີ ພໍ່ຊຽງເດີ ໃຫ້ຈະເລີນຮຸ່ງເຮືອງເດີ ພໍ່ຊຽງເດີ. ໂອ້ຍ ເນາະ ເນາະ. ພີ່ນ້ອງເນາະ ຖືວ່າຈວດຈາດແບບທັນໃຈຂະໜາດເລີຍ ເພາະວ່າພໍ່ນ້ອງເປວອອກໄປສັ່ງເຂົາເຈົ້າບໍ່ພໍຮອດ 20 ນາທີ ພີ່ນ້ອງເອີຍເນາະ ອອກໄປກິນເຂົ້າຍັງເກືອບບໍ່ທັນກິນນີ້ ຈົນໄດ້ກັບເຂົ້າກໍຍັງອີກເຄິ່ງໜຶ່ງກິນບໍ່ເບິດຊ້ຳເນາະ ພີ່ນ້ອງເນາະ. ທີມງານເພິ່ນເນາະ ດິນບລັອກ ໂອ້ ໄວຂະໜາດເລີຍ ພີ່ນ້ອງເອີຍເນາະ. ເຮົາກໍເປັນຄົນເລັວ ແລ້ວກະເພິ່ນກໍເປັນຄົນໄວເນາະ ມາໂດດເຂົ້າກັນຊະບາດນີ້ ພີ່ນ້ອງເອີຍ ມີແຕ່ນ້ຳເນາະ ບໍ່ມີຕອນ. ເອົາເນາະ ພີ່ນ້ອງເອີຍ ຖືວ່າຄັນຊິເວົ້າກໍເປັນມື້ດີມື້ງາມ ມື້ສັນວັນດີສຳລັບທາງຄອບຄົວລາວນີ້ແຫຼະ ພີ່ນ້ອງເນາະ. ມື້ນີ້ກະເອົາດິນບລັອກມາມອບເນາະ ຕອນທີແລກວ່າເສົາວ່າຊິລົງມາກ່ອນໄດ໋ ພີ່ນ້ອງ ແຕ່ວ່າບໍ່ຄິດວ່າດິນບລັອກຊິມາຮອດກ່ອນເນາະ ພີ່ນ້ອງເນາະ. ດິນບລັອກກະທາງບໍ່ຊຽງນີ້ໄດ້ສັ່ງໄປ 800 ກ້ອນເນາະ ກ້ອນລະ 3,500 ກີບ ລວມທັງຄ່າສົ່ງເບິດເລີຍນະ ພີ່ນ້ອງເນາະ. ກະເບິດໄປ 2,800,000 ກີບເນາະ ອັນນີ້ບິນສຳລັບທາງດິນບລັອກເນາະ ພີ່ນ້ອງເນາະ. ເອົາ ດຽວເຂົ້າໄປຮັບໄປຊົມພຸ້ນແຫຼະ ພີ່ນ້ອງ ໄປເບິ່ງນຳກັນເນາະ ເບິ່ງສະຖານທີ່ເອົາລົງ ເປັນຈັ່ງວ່ານຳກັນ. ທາງເອື້ອຍກັບອ້າຍເພິ່ນອອກ ຍ່າງອອກໄປກີ້ນີ້ ພີ່ນ້ອງເອີຍ ທາງອ້າຍຫັດວ່າເຈັບທ້ອງ ໄປເຂົ້າຫ້ອງນ້ຳ ແລ້ວກໍທາງເອື້ອຍເພິ່ນວ່າເອົາໂທລະສັບໄປສາກແບັດເນາະ ດຽວຕາມມາ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວ ພີ່ນ້ອງເອີຍ. ພົບເຂົ້າມາຮັບມາຊົມກະຢ່າລືມ ພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລ້ວກໍກົດຕິດຕາມເພື່ອເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ເອົາເນາະ ເປັນເຄື່ອງຂອງທີ່ເຮົາຈະມາມອບໃຫ້ທາງຄອບຄົວຂອງທາງສອງພີ່ນ້ອງເຮົານີ້ ກະພາຍໃນມື້ນີ້ເນາະ ພີ່ນ້ອງເນາະ ກະເປັນຂອງທາງພີ່ບົວດີເນາະ ແລ້ວກະທາງປ້ານ້ອຍທີ່ເພິ່ນໄດ້ຮ່ວມສົມທົບຝາກເງິນມາໃຫ້ທາງຜູ້ຊ່ວຍນີ້ເປັນສະພານບຸນໃຫ້ ຊ່ອຍເຄສຂອງທາງອ້າຍອາດ ຫຼືວ່າສອງພີ່ນ້ອງເນາະ ພີ່ນ້ອງເນາະ. ໂອ້ ພີ່ນ້ອງ ແປັບດຽວ ໄວດີເນາະ. ເຮົາໄປສັ່ງຍັງບໍ່ພໍ 20 ນາທີຊ້ຳ ກິນເຂົ້າກໍກິນບໍ່ເບິດຊ້ຳກິນນີ້ ຍັງເຫຼືອອີກເຄິ່ງໜຶ່ງພຸ້ນ ແລ້ວເພິ່ນຍັງຖ້າເຮົາອີກເດ້ ພີ່ນ້ອງເອີຍ ໄວອີ່ຫຼີ. ໂອ້ ໜ້າໃຫຍ່ເນາະ. ໂດຍ. ໜ້າ 20 ພຸ້ນບໍ່ຈັກນີ້ບໍ່? ໜ້າ 18 ອ້າຍ. ອໍ 18 ເນາະ 18 ແຂ້ງ 5 ເນາະ. 8 ແຂ້ງ 5 ແຂ້ງ 6 ເນາະ. ເອົາ ຖືວ່າຕາມເກດດິນບລັອກທົ່ວໄປເນາະ. ບລັອກມັນຍັງໃໝ່ຢູ່. ກໍດີແລ້ວ ເອົາໄວ້ນີ້ແຫຼະ ບໍ່ໄດ້ນັ້ນງ່າຍຫຼອກ ມາຕາກແດດໄວ້ນີ້ອີກກ່ອນ. ພໍດີກໍ່ ພໍດີແຂງ. ເນາະ ມານຳກັນສາມຄົນສອງຄັນ. ມາເບິ່ງທາງນີ້ກ່ອນ. ຈວດຈາດເດເນາະນີ້ເນາະ ໄວຂະໜາດເລີຍ. ໃຜຢູ່ຄົນພື້ນທີ່ເນາະ ພີ່ນ້ອງ ເພິ່ນຮູ້ທາງອອກທາງເຂົ້າ ໃຜໄວມາສະດວກເນາະ. ເອົາ ນີ້ແຫຼະກໍເປັນເດີ່ນນີ້ແຫຼະເນາະ ອັນນີ້ແຫຼະ ໄວໆ. ໂອ້ ໂອ້ ມາເລີຍທາງນັ້ນ. ເອົາເນາະ ໂດຍ ເອົາ ແມ່ນເນາະ ມື້ເຊົ້ານີ້ກໍຍັງບໍ່ທັນໄດ້ພົບເຈີເນາະ. ໂດຍ ມາແຕ່ໃສກໍຈະວ່ານະ? ໄປພານ້ອງໄປສາກແບັດໂທລະສັບ. ສາກແບັດໂທລະສັບ. ໂດຍ. ເອີຍເນາະ ເບິ່ງແມ່ນຫຍັງອັນນີ້ນະບັດນີ້? ບໍ່ຊິເຮັດເຮືອນເຮັດຊານໃຫ້ຢູ່ນີ້ແຫຼະ ເພິ່ນມາໃຫ້ແຫຼະເນາະ ເພິ່ນມີນ້ຳໃຈ ເພິ່ນມາສົ່ງເລີຍເດ້ ເຮັດໃດ ຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ໂອ້ຍ ຜູ້ທີ່ມີນ້ຳໃຈມາຊົດມາຊ່ວຍ ເນາະ ກໍຈະໄດ້ກໍເວົ້າໄປຫຼາຍກໍຊິໄດ້ໄຫ້ອີກແລ້ວ ກໍຂໍອີກແລ້ວນີ້ ເຮັດໃດຊະເນາະ ເວີ ດີໃຈແຮງພ້ອມເດ້ ເຈົ້າເບິ່ງເຮົາກິນເຂົ້າໄດ້ເຄິ່ງຈານໜຶ່ງ ກິນນີ້ເຮົາແລ່ນມາ ເຮົາຢ້ານບໍ່ທັນ ເພິ່ນໄວຂະໜາດເລີຍ ຖືວ່າ ໂອ້ຍ ຂອບອົກຂອບໃຈຫຼາຍໆ ລູກຫຼ້າ ເຈົ້າເອົາໃຈໃສ່ເອົາແທ້ວ່າລູກຫຼ້າ ບຸນຄ້ຳບຸນຊູ ຢູ່ດີມີແຮງລູກເອີຍ ເອົາໃຈໃສ່ເລຍລໍ ບ່າວ ອັນນີ້ບ່າວຊຽງນ້ອຍ ເອົາໃຈໃສ່ເອົາແທ້ວ່າ ອອກໄປແປັບດຽວນີ້ ເຮົາກິນເຂົ້າເຄິ່ງຈານນະ ເພິ່ນໂທຫາເຮົາ ປະກັບເຂົ້າແລ່ນມາເລີຍ ໂດຍ ເຂົ້າໃຈຫຼາຍໆ ລູກຫຼ້າ ທີ່ວ່າ ເອົາ ບໍ່ເປັນຫຍັງ ຖືວ່າເປັນວັນເວລາທີ່ບຸນນຳສົ່ງເນາະ ໂດຍ ບຸນນຳສົ່ງກະສົ່ງເລັວອີກຊ້ຳໄດ໋ບາດນີ້ ໂດຍ ບໍ່ແມ່ນວ່າ ສາທຸ ບຸນຄ້ຳບຸນຊູລູກເອີຍ ໃຫ້ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ ເງິນໄຫຼກອງທອງໄຫຼມາເຈົ້າເດີຫຼ້າເດີ ມີແລ້ວກໍໃຫ້ມີອີກ ໃຫ້ໄດ້ຊ່ວຍໄດ້ຊູແມ່ໄປເລື້ອຍໆ ອ້າວ ບຸນຄ້ຳບຸນຊູ ເງິນໄຫຼກອງທອງໄຫຼມາ ໄຫຼມາເທມາໂດຍບໍ່ຂາດສາຍ ເງິນຄຳກັບແກ້ວ ຜູ້ຢູ່ຜູ້ບໍ່ຊ່ອຍກໍຜູ້ເພິ່ນມາຊ່ອຍ ຜູ້ໄປຫາຊ່ອຍກະຈັກຊິເວົ້າແນວໃດ ດີໃຈແຮງຫຼາຍກະຈົນເວົ້າບໍ່ໄດ້ເດີ ພີ່ນ້ອງທຸກຄົນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜູ້ມາຊ່ອຍກໍໄດ້ ເອົາ ເອົາເນາະ ສາທຸ ຕື່ນຕັນນຳເນາະ ໂດຍ ໂດຍ ດີໃຈຈົນເວົ້າບໍ່ອອກເລີຍ ບໍ່ເຄີຍໄດ້ຈັກເທື່ອ ແຕ່ເກີດມາເປັນຄົນ ມີແຕ່ຢູ່ຕາມທົ່ງໄຮ່ທົ່ງນາ ຍ້າຍພຸ້ນຍ້າຍພີ້ເນາະ ໂດຍ ແຕ່ກ່ອນນີ້ ຝົນຕົກກໍລົງມາໝູບຢູ່ຕາລ່າງ ປຸກຢູ່ນີ້ບໍ່ ເຈົ້າວ່ານັ້ນ ແຕ່ກ່ອນນະ ຢູ່ມຸມນີ້ບໍ່? ຢູ່ນີ້ແຫຼະ ຢູ່ນີ້ເທື່ອໜຶ່ງເນາະ ຢູ່ນີ້ຍັງບໍ່ທັນໄດ້ປຸກ ລາວໃຫ້ມາປຸກ ແຕ່ວ່າບໍ່ມາ ລາວກໍຕັດເສົາຕັດຫຍັງໃຫ້ ຫາກບໍ່ມາ ອັນຜູ້ທີ່ອັນປັນອັນໃຫ້ນີ້ແຫຼະ ລາວກໍໄດ້ມື້ນີ້ ລາວກໍເວົ້າຄືເກົ່າ ລາວກໍບໍ່ມີເປັນຫຍັງ ລາວກໍໄດ້ ລາວກໍໃຫ້ຢູ່ ກໍວ່າຊິມາຢູ່ໃນນີ້ ແລ້ວກໍ ຄິດແນວນັ້ນແນວນີ້ນະ ຢ້ານຕ້ອງມົກຕ້ອງໃຈເຂົາແດ່ ເຂົາພັດມີຄອບຄົວເນາະ ກໍຄິດໄປຫຼາຍຢ່າງ ແລ້ວກໍເລີຍຫອບໄປຢູ່ທົ່ງນາພຸ້ນແຫຼະ ຢູ່ທົ່ງນາຢູ່ຫັ້ນສອງເທື່ອ ຢູ່ຫັ້ນສາມເທື່ອ ແລ້ວກໍໄປຢູ່ພຸ້ນຊ່ວງນັ້ນເດ້ ບ່ອນກົກອັນນັ້ນ ໃກ້ເຮືອນຫຼັງແດງໆເດ້. ອ່ະ ສາແມ່ຍັບກ່ອນນະ ລົດເພິ່ນຖອຍໄດ້ແລ້ວແຫຼະ ເອົາມາຫົ່ມພີ້ກໍພໍ ມີແຕ່ຂອງແກ້ວແທ້ນີ້ເນາະ. ໂດຍ. ຂອງແກ້ວຫຼາຍເນາະ ລະວັງເດີນີ້ເນາະ. ໂດຍ. ໄວເດ້ເພິ່ນ ທີມງານເພິ່ນນີ້ໄວ ເຮົາໄປສັ່ງ 20 ນາທີ ກິນເຂົ້າຍັງບໍ່ທັນແລ້ວດອກ. ໂດຍ. ມາໄດ້ໄດ໋ບໍ່ຊັ້ນ ເອົ້າ ຮອດບໍ່ທັນແລ້ວເນາະ. ຄັກແນ່ອີ່ຫຼໍ. ໂອ້ຍ ຂອບອົກຂອບໃຈຫຼາຍໆເນາະ ດີໃຈຈົນເວົ້າບໍ່ອອກ ຂອບໃຈຜູ້ທີ່ມາຊ່ອຍ ຜູ້ ແມ່ນແລ້ວ ຢູ່ຕ່າງປະເທດ ໃນປະເທດເຮົາເນາະ ເບິດທຸກຜູ້ທຸກຄົນເດີ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ດີໃຈຈົນເວົ້າກໍບໍ່ອອກ ອະທິບາຍຫຍັງກໍບໍ່ຖືກ ຕື່ນເຕັ້ນເບິດແຫຼະເນາະ. ໂດຍ ຕັນໄປເບິດເລີຍ ດີໃຈແຮງ ຈັກຊິວ່າອະທິບາຍບໍ່ຖືກເດີ ຂອບອົກຂອບໃຈຫຼາຍໆ ເງິນໄຫຼກອງທອງໄຫຼມາເບິດສູ່ຜູ້ສູ່ຄົນທີ່ໄດ້ມາຊ່ອຍ ທີ່ໄດ້ດຶງຂຶ້ນ ໄດ້ມາຢູ່ເຮືອນຢູ່ຊານນຳບ້ານນຳເມືອງ ໄດ້ເຂົ້າຢູ່ໃນບ້ານໃນເມືອງນຳເພິ່ນ ປີນີ້ຟ້າຕົກຝົນລົມກໍຊິດີກວ່າທີ່ຢູ່ຫັ້ນແຫຼະ ດີຫຼາຍແລ້ວ ປີນີ້ ສາທຸ ຂຶ້ນຮັບຢູ່ບັດນີ້ເນາະ. ໂດຍ. ໂອ້ຍ ເອົາເນາະ ທາງອ້າຍອາດພີ່ນ້ອງເອີຍ. ເອີ ນ້ອງຊາຍກໍມາພໍດີ ເນາະ ມາເບິ່ງມາແຍງນຳກັນບາດນີ້ເນາະ. ໂດຍ ຕອນທີແລກນັ້ນຄິດວ່າເສົານີ້ຊິມາກ່ອນ ເອົາໄປເອົາມາດິນບລັອກຈວດຈາດກວ່າ ມີແຕ່ນ້ຳບໍ່ມີຕອນເພິ່ນຮ້ອງນະ ນ້ຳໄຫຼບາດດຽວເລີຍ. ໂອ້ຍ ນີ້ແມ່ນວ່ານ້ຳເນາະ ອັນນີ້ແຫຼະເພິ່ນຮ້ອງວ່ານ້ຳໄຫຼເທທ່າ. ໂດຍ. ເອົາມາບໍ່ໄຫວ. ໂດຍ. ນ້ຳໃຈເນາະ ນ້ຳໃຈ ນ້ຳໃຈຖ້ວມລົ້ນຖ້ວມເຫຼືອຖ້ວມ. ຄັນຊິວ່າກໍແບບຄົບເບິດນະ ເອົາເບິ່ງນີ້ຄົບເລີຍແຫຼະ ເພາະວ່ານ້ຳໃຈກໍແມ່ນ ຄືມັນຈົບແລ້ວ ມັນໄວເກີນເທົ່າທີ່ເຮົາເຄີຍ ໂດຍ ເຮັດມານະ. ຄັນຊິເວົ້າແລ້ວພ້ອມເບິດເລີຍເນາະ. ແມ່ນ. ພ້ອມອີ່ຫຼີອີ່ຫຼໍນີ້ໄປ ພ້ອມອີ່ຫຼີ. ຄັນວ່າພື້ນດິນອີ່ຫຍັງກໍພ້ອມເບິດເລີຍ ຈະແມ່ນວ່າພ້ອມຄັກ. ແມ່ນ ຫຍັງ ຄືວ່າເປັນໃຈນະ ຄັນຊິເວົ້າກໍແບບ ໂດຍ ພ້ອມເບິດເລີຍ. ໂອ້ ພ້ອມແທ້ໆ ຫຍັງວ່າ ໂອ້ຍ ຈະແມ່ນບຸນຫຼາຍ ບຸນຈົນລົ້ນຈົນເຫຼືອເນາະຫຼ້າເອີຍ. ບຸນນຳສົ່ງອັນນີ້ແຫຼະ ໂດຍ ເພິ່ນຮ້ອງ ບຸນນຳສົ່ງແທ້ໆ ບຸນນຳສົ່ງ ເຮົາ ຈະແມ່ນວ່າເຈົ້າສົ່ງບຸນສົ່ງ ເຮົາມອງເຫັນງ່າຍໆໂລດວ່າອັນນີ້ແຫຼະບຸນນຳສົ່ງ. ໂດຍ. ບຸນນຳສົ່ງໄວ ຢ່າວ່າໄວຂະໜາດເລີຍ. ອັນນີ້ແຫຼະເພິ່ນວ່າບຸນລົ້ນທັບເນາະ. ບຸນລົ້ນທັບ ບຸນລົ້ນທັບເນາະ ເນາະ. ເອີ ໄປ ດຽວຍ່າງໄປຊົມເບິ່ງກ່ອນ ບັດນີ້ໄປນຳກັນ ໂດຍ ພຸ້ນແຫຼະ. ທີມງານເພິ່ນນີ້ກະ ແຊວວ່າຈວດຈາດໃຫ້ດີຫຼໍ. ໂດຍ. ໄວຂະໜາດ ໂດຍ ວ່າຊິໄວ້ມຸມດຽວກັນໂລດ ບໍ່ເປັນຫຍັງດອກເນາະ ໄວ້ມຸມ ໂດຍ ກໍໄດ້ ບໍ່ເປັນຫຍັງ ຈັ່ງໃຫ້ເພິ່ນຍ້າຍ ເພິ່ນກໍເຮົາໄລ່ກໍ່ຂຶ້ນ ໂດຍ ກໍເອົາກອງນັ້ນກ່ອນກໍໄດ້ເນາະ. ເອົາ ພີ່ນ້ອງເອີຍ. ໂອ້ຍ ຂອບອົກຂອບໃຈຫຼາຍໆ. ງາມບາດນີ້ເນາະ. ມາພ້ອມແທ້ໆເນາະ. ຍັງບໍ່ອອກເລີຍ. ບໍ່ອອກ ເວົ້າບໍ່ອອກເລີຍ. ສອງເອື້ອຍນ້ອງເວົ້າບໍ່ອອກເລີຍເດີ. ຕາໄຫຼລົ້ນນັ້ນແຫຼະ ໂດຍ ບາດນີ້ເນາະ. ເປັນໃດເນາະ? ໂດຍ. ສະຖານທີ່ກໍເໝາະແດ່ເນາະ ມັນ ໂດຍ ລົງມາໄວຄ່ອງແຄ້ວແດ່ພີ່ນ້ອງ. ໂດຍ ເໝາະໝົດສູ່ສິ່ງສູ່ອັນເນາະ. ບວກກັບສະຖານທີ່ກໍ ເຂົາເຈົ້າກໍເປັນສະຖານທີ່ຄຸ້ນເຄີຍແດ່. ໂດຍ. ຜູ້ເພິ່ນມາສົ່ງນີ້ພ້ອມເພິ່ນກໍຮູ້. ໂດຍ. ມັນກໍເລີຍໄວ. ໂດຍ. ມັນເຂົ້າກັນເບິດນະ ຄັນຊິເວົ້າກະ. ໂດຍ. ອ່ະ ເນາະ ມາເບິ່ງທາງນີ້ອີກກ່ອນ ໂອ້ ເພິ່ນແທ້ນີ້ເນາະ. ແລ້ວແຫຼະ ແປັບດຽວ. ໂອ້ ດີເນາະ ອັນນີ້ໄວເນາະ. ແຕກເນາະ ອັນເພິ່ນເຜື່ອມານຳຢູ່ບໍ່ອ້າຍ? ເຜື່ອ ອໍ ເຜື່ອມາ 20. ເຜື່ອເທົ່າໃດເກາະ? 20. ເຜື່ອ 20 ກ້ອນ. ເຜື່ອ 20 ກ້ອນ. ປ້າ ບໍ່ແມ່ນເຜື່ອເດ້ນີ້ ເພິ່ນແຖມໃຫ້ເລີຍເດ້ນີ້ເນາະ. ແຖມໄດ້. ບໍ່ເວົ້າວ່າເຜື່ອຊະເນາະ ແຖມໃຫ້ຊະ. ວ່າຄັນວ່າເຜື່ອນີ້ປະມານ 10 ກ້ອນເນາະ ຫຼືວ່າຫ້າກ້ອນ ອັນນີ້ ຄ່າສັ່ງຫຼາຍ. ອັນນີ້ເຮົາສັ່ງຫຼາຍເດ້ ເພິ່ນເດ້ເນາະ ແຖມມາຫຼາຍເນາະ. ບລັອກມັນລຸຍຫ້ຽນນຳເດ້. ໂດຍ. ແລ່ນລູກຄ້າເປັນປະຈຳ. ໂດຍ ເອົາ ດຽວມີຫຍັງເພີ່ມເຕີມ ດຽວຊິແລ່ນເຂົ້າໄປຫາອີກເດີ. ໂດຍ ອ້າຍ ຂອບໃຈ. ໂດຍ ເອົາ ຂອບໃຈຫຼາຍໆເນາະ. ໂດຍ ແລະເພິ່ນສົ່ງແປັບດຽວ. ເອົາ ນັ້ນແຫຼະ ໂອ້ ນີ້ພີ່ນ້ອງ ຈວດຈາດອີກແລ້ວນີ້ ຈວດຈາດກະບຸ້ມອີກແລ້ວນີ້ ເພິ່ນຮ້ອງ ນ້ຳມູກກະຍ້ອຍ ພໍ່ນ້ອງເປວກັບພີ່ນ້ອງເນາະ ເປັນຫວັດບໍ່ສະບາຍ. ສອງຄັນເນາະ ແປັບດຽວແລ້ວເນາະ. ໂດຍ. ອຶດ ໄປ ເມືອທາງເກົ່າຫັ້ນແຫຼະ ເອົາງ່າຍແດ່. ເນາະ ຂອບມົກຂອບໃຈຫຼາຍໆ ພີ່ນ້ອງເນາະ. ຖືວ່າເພິ່ນກໍເຮັດວຽກເຮັດງານແບບເຕັມທີ່ແລ້ວ. ຈ່າຍຮຽບຮ້ອຍແລ້ວ ຈ່າຍແລ້ວ. ໂດຍ. ຂອບໃຈຫຼາຍເດີ ບໍ່ສຽງເດີ. ເອົາ ລໍເບິ່ງບາດນີ້ເນາະ ບາຍເບິ່ງ. ມື້ເຊົ້ານີ້ຍັງວ່າກົດລັກຫົວຢູ່ເນາະ. ໄວດີເນາະນີ້. ເອົາອັນນີ້ອອກນຳກໍບໍ່ທັນ ຫາກໍໄດ້ເອົາອອກໜ້ອຍດຽວ. ກຳລັງເລີ່ມລົງມື. ບໍ່ ນັ້ນດຽວຈັ່ງກໍເຮັດກໍໄດ້ ບໍ່ເປັນຫຍັງດອກນັ້ນນະ. ກໍບໍ່ມີວຽກກໍຊິເຮັດໃຫ້ມັນແລ້ວຊ້ຳໆ. ບັດໃຫ້ເພິ່ນ ລາງເທື່ອເພິ່ນເຂົ້າມາ ເມືອໄດ້ບໍ່ສຽງ ຢູ່ນີ້ໄດ້ຮອດຄ່ຳບໍ່ໄດ້ມື້ນີ້. ເພາະວ່າຕ້ອງລໍເສົາອີກເນາະ ເບິ່ງເສົານຳກັນອີກ. ໂດຍ. ກໍຊິລໍຢູ່ນີ້ແຫຼະ. ຊິສັບອັນນີ້ເລີຍບໍ່? ຊິສັບອັນນີ້ເລີຍ ຊິມ້ຽນໃຫ້ມັນແລ້ວເລີຍ. ໂອ້ ມ້ຽນໃຫ້ມັນແລ້ວເບິດເລີຍແຫຼະ. ສົມມຸດໄດ້ອັນນັ້ນນີ້ ມັນກໍຊິຍາກ. ແມ່ນຫັ້ນແຫຼະ. ພໍເຮັດໄດ້ແລ້ວກໍເຮັດໄປແຫຼະ ມັນແປນໄປແລ້ວກໍແລ້ວ. ທີລະເລັກທີລະນ້ອຍເນາະ. ໂດຍ ໃຫ້ມັນແປນໄປຊະ ມັນແລ້ວໄປຊະ. ເນາະ ໃສ່ ນັ່ງນີ້ກ່ອນຊະໄດ້ກະ ນັ່ງລົງນີ້ກ່ອນ ດຽວຈັ່ງໄປບຸກເບີກຕອນນັ້ນເນາະ. ໂດຍ. ນັ່ງນຳກັນນີ້ກ່ອນ ໄປຢູ່ ແດດກໍບໍ່ຄ່ອຍແຮງປານໃດດອກເນາະ. ໂດຍ. ເອົາ ດຽວເຮົາຖາມກ່ອນເນາະ ເປັນຈັ່ງໃດນະ ເຫັນດິນບລັອກ ຍັງບໍ່ອອກເລີຍ. ຮະ? ເວົ້າບໍ່ໄດ້ເລີຍ ບໍ່ເປັນເລີຍ. ມີແຕ່ວ່າຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີທັງຫຼາຍ ທີ່ຊ່ວຍຊູລູກຄ້າມາຕະຫຼອດ. ຂໍໃຫ້ຕະຫຼອດປອດໄພ ໄປທາງເໜືອກໍໄດ້ ຄ້າຂາຍງ່າຍມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຕະຫຼອດປີ ແລະ ຕະຫຼອດໄປເດີ. ເນາະ ອັນນີ້ເຮົາຊິເວົ້າເດ້ ແບບມັນໄວເກີນນະ ເຮົາໄປສັ່ງບໍ່ຮອດ 10 ນາທີ ໃຫ້ມາຮອດໄປກິນນີ້ ກິນເຂົ້າກໍກິນໄດ້ເຄິ່ງຈານ ປະເລີຍ ແລ່ນມາເລີຍ. ແບບວ່າ ມັນໄວແບບວ່າ ຄືເປັນໃຈທຸກຢ່າງຫັ້ນນະ ຄັນຊິເວົ້າກະ ຖືວ່າໃຈເປັນທຸກຢ່າງຕະຫຼອດ. ຖືວ່າໄວນະໂຕນີ້ນະ ເຮົາຍອມຮັບຢູ່. ກໍຜູ້ຂ້າກໍຍັງເວົ້າຢູ່ມື້ເຊົ້ານີ້ວ່າ ບໍ່ເຄີຍເຫັນບ່າວຊຽງເຮັດແບບຊີ້ເທື່ອ ຍັງວ່າ ບໍ່ໄດ້ຊື້ມາເອົາກ້ອນກໍ່ສ້າງມາລົງກ່ອນ. ບາດນີ້ອັນຜູ້ເຈົ້າຂອງດິນກໍເວົ້າງ່າຍໆເລີຍ. ອັນນັ້ນຍັງເວົ້າຢູ່ ປົກກະຕິເຮົາຊິມາມົວນຳດິນເຂົານີ້ບໍ່ໄດ້ເດ້. ແຕ່ແມ່ກໍຍັງບໍ່ຢາກກ້າ ຮູ້ຢູ່ວ່າລາວເປັນຄົນໃຈດີນະອ້າຍນີ້ ແຕ່ກໍຍັງບໍ່ກ້າ ກໍກ້າກົວໆຢູ່ນະ. ແມ່ນຫັ້ນແຫຼະ. ບາດນີ້ກໍຢາກມາຖາງກ່ອນ ກໍຄິດຢູ່ ມື້ນີ້ລາວຍັງຮ້າຍຊະອີກ ວ່າກີ້ລາວຊິເມືອແລ້ວ ລາວວ່າຊື້ອັນຄາລາບາວມາໃຫ້ກິນແດ່ເດີ ລາວວ່າ ໄປຊື້ຄາລາບາວມາໃຫ້ລາວ ກໍຍັງຄິດຢ້ານລາວຮ້າຍ ລາວວ່າ ເປັນຫຍັງອັນຂ້ອຍເວົ້າກັບເຈົ້າ ລາວວ່າ ອັນເຈົ້າພັດຢ້ານໃຜ ລາວວ່າ ຄິດຢາກມາຫັ້ນນະ ຂ້ອຍລະບໍ່ໄດ້ເວົ້າຫຍັງໃຫ້ເຈົ້າ ລາວວ່າ ເຈົ້າຢາກຢູ່ເຈົ້າກໍຢູ່ໂລດ ເປັນຫຍັງ ລາວວ່າ. ແມ່ນ ເພິ່ນ ລາວກໍເວົ້ານຳເຮົາຢູ່ ແຕ່ກໍຄືວ່າມັນພ້ອມໄປເບິດຫັ້ນນະ ອັນໃດກໍໄດ້ເນາະ. ເພິ່ນກໍບອກວ່າຖ້າແຕ່ທີ່ໂຕນີ້ຖ້າບໍ່ໄດ້ຊື້ບໍ່ໄດ້ຫຍັງ ລາວກໍໃຫ້ຢູ່. ໂດຍ. ລາວກໍວ່າ ແຕ່ວ່າຖ້າບໍ່ໄດ້ຊື້ກໍໃຫ້ຢູ່ນັ້ນແຫຼະ ແຕ່ວ່າເວລາຈຳເປັນແຫຼະ ກໍຕ້ອງຍ້າຍອອກໄປ ລາວວ່າ ລາວຄຸຍກັບເຮົາເບິດແລ້ວ. ຖືວ່າງ່າຍ ເຈົ້າຂອງທີ່ດິນນີ້ກໍພູດງ່າຍ ເວົ້າງ່າຍ. ລາວກໍເວົ້າງ່າຍ ກໍງ່າຍໄປທຸກຢ່າງຫັ້ນນະ ມັນກໍຊິມີຄວາມຕ້ອງຕິເນາະ ຄັນປົກກະຕິກໍ ອັນນີ້ກໍລາວກໍງ່າຍ ລາວກໍຈົບໄປເບິດວ່າຊັ້ນຊະ ກໍວ່າດີແລ້ວກໍດີໄປເບິດ ວ່າຊັ້ນຊະ. ເອີຍເນາະ ເອົາເນາະ ດຽວຈັ່ງເບິ່ງນຳກັນອີກ ພໍດີເອົາດິນບລັອກມາກ່ອນ 800 ກ້ອນ. ໂດຍ. ເນາະ ເອົາບໍ່ຮອດພັນ 800 ກ້ອນກ່ອນພີ່ນ້ອງ ກ້ອນລະສາມ ເບິ່ງບິນກ່ອນ ລວມຄ່າເຂົາເຈົ້າສົ່ງນຳມາແລ້ວ ກ້ອນລະ 3500 ນີ້ເດ້ ກ້ອນລະ 3000 ເນາະ ອັນນີ້ບໍ່ເຊີງຊິເກັບລວມໄວ້ອີກກ່ອນ ບິນໂຕນີ້ນີ້. ໂດຍ. ລວມເບິດກໍ 2,800,000 ກີບ ສະເພາະດິນບລັອກເນາະ. ໂດຍ. ອັນນີ້ກໍນີ້ແຫຼະພີ່ນ້ອງ ເປັນເງິນຂອງທາງພີ່ບົວດີ ໂດຍ ກັບທາງປ້ານ້ອຍເດີ. ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ. ເພິ່ນຝາກຮ່ວມສົມທົບມາຊ່ອຍກັນໃນຄັ້ງນີ້ ພີ່ນ້ອງ ບໍ່ເຊີງກໍໄດ້ຈັດແຈງລົງມາມອບໃຫ້ກ່ອນ ແມ່ນດິນບລັອກເນາະ ດຽວຕາມມາກໍແມ່ນເສົາ ແລ້ວກໍເບິ່ງນຳກັນອີກວ່າຊິແມ່ນຫຍັງອີກເນາະ. ດຽວຕິດຕາມເບິ່ງນຳກັນພີ່ນ້ອງ ແຕ່ວ່າມື້ນີ້ນີ້ແບບ ໂອ້ ຕື່ນເຕັ້ນແຮງເດ້ເຮົາ ຂະໜາດເຮົາເຮັດວຽກແບບຊີ້ກະ ໂອ້ ມັນໄວເກີນເດ້. ໂດຍ. ໄວເກີນນະ ເຮົາບັດຍັງມັກຄົນໄວຢູ່ແລ້ວ ເຮັດວຽກກໍໄວຢູ່ແລ້ວ ບັດມັນ ໂຢ ເຂົ້າເຮົາບໍ່ຢາກພຸ້ນແຫຼະ ແລ່ນພຸ້ນແຫຼະ. ເບິ່ງກໍວ່າ ເບິ່ງກໍວ່າເອົາໃຈໃສ່ອີ່ຫຼີໄດ໋ ວ່າ ກໍວ່າເອົາໃຈໃສ່ວ່າຊັ້ນຊະ. ຄືເພິ່ນເວົ້າຫັ້ນນະເນາະ ດີແຕ່ພູດ ແຕ່ວ່າບໍ່ເຮັດ ມັນກໍອີກແນວໜຶ່ງເນາະ. ໂດຍ. ອັນນີ້ເຮົາເອົາເຮັດໃຫ້ເພິ່ນເຫັນ ມັນນັ້ນເດ້. ໂດຍ. ທີ່ພວກທີມງານສາຍບຸນທັງຫຼາຍທຸກທ່ານ ກໍຮູ້ໃນໃຈກໍບຸນແຮງອີ່ຫຼີ ເຈົ້າກໍຕ້ອງບຸນວ່າຊ່ອຍແມ່ ອັນແມ່ອີ່ຫຼີ ເທວະດາມາໂຜດອີ່ຫຼີ ບໍ່ເທວະດາມາໂຜດຜູ້ຂ້າ ແຕ່ວ່າ ໂຜດເອົາແທ້ວ່າ ເອົາໃຈໃສ່ນຳຂະໜາດເລີຍ ເຊົ້າເຢັນ ເຊົ້າເຢັນໄປກັບຕອມ ລາງເທື່ອກໍມື້ລະສອງຮອບກໍມີຜ່ານມາ ກໍຄັນບໍ່ຍາກອີ່ຫຼີລໍກໍຊິຄືຊິວົນວຽນຢູ່ກັບນີ້ແຫຼະ ອັນນີ້ຍາກ ໄປທາງເໜືອກໍຍາກ ກໍມາປຸບກໍຮອດປັບໂລດ. ວ່າເຮົາ ຄືເຮົາແຈ້ງຫັ້ນນະ ຖ້າເຮົານະ ເຮົາກໍເບິ່ງຫຼາຍທິດຫຼາຍທາງນຳເນາະ. ໂດຍ. ເບິ່ງໃຫ້ທົ່ວເຖິງນຳກັນນັ້ນແຫຼະ. ໂດຍ. ແຕ່ວ່າຖ້າເຮົາເຮັດຢູ່ຈຸດໃດມຸມໜຶ່ງ ເຮົາຕ້ອງເຮັດເຕັມທີ່ເນາະ. ໂດຍ. ມີງານມີການ. ໂດຍ. ເອົາ ຫຍັບເຂົ້າໃກ້ໆກັນໄດ້ໄໝ ເອົາ ຂໍຖ່າຍຮູບກັນ. ເອີຍເນາະ ພີ່ນ້ອງເອີຍ ຂອບໃຈເດີ. ເອົາ ປ້ານ້ອຍ ແລ້ວກະພີ່ບົວລີເດີ. ໂດຍ. ທີ່ຢູ່ທາງຕ່າງປະເທດ ຂໍຂອບມຸກຂອບໃຈຫຼາຍໆເດີ ທີ່ສົ່ງເງິນສົ່ງຄຳມາອຸ້ມຊູຜູ້ຂ້າ ໃຫ້ພົ້ນທຸກພົ້ນຍາກ ໃຫ້ມີທີ່ພັກພິງ ທີ່ຢູ່ທີ່ອາໄສ ຂໍຂອບມຸກຂອບໃຈຫຼາຍໆ ຂໍໃຫ້ຈະເລີນຮຸ່ງເຮືອງ. ຜູ້ເປັນເອື້ອຍຜູ້ນີ້ເວົ້າຍັງບໍ່ອອກເລີຍເດີ ຂະນ້ອຍເວົ້າຍັງບໍ່ອອກເດີ ຜູ້ເປັນເອື້ອຍເຖົ້າ. ສາທຸ ທາງບ່າວຊຽງເດີ ພໍ່ຊຽງເດີ ໃຫ້ຈະເລີນຮຸ່ງເຮືອງເດີ ບ່າວຊຽງເດີ. ໂອ້ຍເນາະ ເນາະ. ເກີດມາມີແຕ່ຢູ່ທົ່ງໄຮ່ທົ່ງນາ ຂະນ້ອຍດີໃຈເວົ້າຍັງບໍ່ອອກເດີ ຂອບອົກຂອບໃຈຫຼາຍໆເດີ. ທີ່ໄດ້ມາຊ່ວຍມາຊູ ໄດ້ເຂົ້າຢູ່ໃນບ້ານໃນເມືອງ ນຳບ້ານນຳເມືອງເພິ່ນ ໄດ້ຢູ່ຮ່ວມບ້ານຮ່ວມເມືອງ ຂອບອົກຂອບໃຈຫຼາຍໆ. ເປັນບຸນເປັນກຸສົນຫຼາຍໆເດີ ເງິນໄຫຼກອງທອງໄຫຼມາເດີ ຜູ້ທີ່ມາຊ່ອຍພ້ອມດ້ວຍບ່າວຊຽງພ້ອມ ຢູ່ດີມີແຮງເດີ ພົບແຕ່ສິ່ງດີໆເດີລູກເອີຍ. ໄປທາງໃຕ້ມີຜູ້ຊ່ອຍເຫຼືອ ໄປທາງເໜືອມີຊ່ອຍຊ້າງຊ່ອຍມ້າ ທາງໜ້າມີແຕ່ເງິນແຕ່ຄຳຫຼັ່ງມາເທມາເດີ ບ່າວຊຽງນ້ອຍເອີຍ ສາທຸ ເປັນບຸນເປັນກຸສົນເຈົ້າຊ່ອຍແມ່ ແລ້ວກໍຊ່ອຍນ້ອງຊາຍຂອງແມ່. ເອົາ ຫັ້ນແຫຼະເນາະ ພີ່ນ້ອງເອີຍ. ເອົາ ດຽວມີແຕ່ວ່າຫັ້ນແຫຼະ ບາດນີ້ເນາະ ລໍຕິດຕາມເບິ່ງທາງເສົາ ບາດນີ້ວ່າຊິມາຈັກໂມງ. ໂດຍ ເນາະ ໂດຍ. ເອົາ ມື້ນີ້ເຮົາໄດ້ດິນບລັອກມາເພີ່ມ ເຫັນແລ້ວບາດນີ້ ພີ່ນ້ອງເນາະ 800 ກ້ອນ. ອັນນີ້ກໍຊິມີແນວຕາມມາເລື້ອຍໆດອກເນາະ. ໂດຍ ຂອບມຸກຂອບໃຈຫຼາຍໆ ເບິດສູ່ຜູ້ສູ່ຄົນ ເວົ້າຜິດໆຖືກໆເດີ ຂໍໂທດເອົາ ຂໍອະໄພເບິດສູ່ຜູ້ສູ່ຄົນ. ດີໃຈແຮງຫຼາຍຈົນລົ້ນຈົນເຫຼືອ. ໂດຍ ໂດຍ ໂດຍ. ເອົາ ໂອເຄ ສະບາດນີ້ພາລຸກຂຶ້ນມາກ່ອນກໍໄດ້ເນາະ. ໂອ້ຍ ດິນບລັອກ ດິນງາມໆເດ້ພີ່ນ້ອງເນາະ. ເພິ່ນຫາກະເຮັດອັນນີ້ ມີແຕ່ວ່າເຮົາລໍໃຫ້ມັນພໍດີແຫຼະ ແຂງໂຕອີກຈັກໜ້ອຍເນາະ. ໂດຍ ແກ້ວເດ້. ແກ້ວກໍຫຼາຍເນາະ. ໂດຍ ຫຼາຍແລ້ວ ທຸບໃສ່. ເອົາເນາະ ຫັ້ນແຫຼະ ຄັກແລ້ວພີ່ນ້ອງເອີຍ. ໂອ້ ງາມໆເນາະ ດິນບລັອກກະ. ໄປ ມານີ້ເຂົ້າຮົ່ມກ່ອນກໍໄດ້ອ້າຍ. ເຂົ້າຮົ່ມເຂົ້າແຊວກ່ອນຈັກໜ້ອຍ ຈັງເນາະ ຈັງລໍ ຈັງ ໂອ້ຍ ບຸກເບີກອັນນີ້ກ່ອນກໍໄດ້ພີ່ນ້ອງເອີຍເນາະ. ທາງພຸ້ນ ສົນເບື້ອງນະ ເຂົ້າຮົ່ມກ່ອນ. ສົນເບື້ອງນັ້ນ. ສົນເບື້ອງພຸ້ນ. ສົນເບື້ອງພຸ້ນ ເຈົ້າຈະໄປເລາະເບິ່ງ. ດຽວເຮົາຂໍໄມກ່ອນນະແມ່ເດີ. ຫັ້ນເດ. ບໍ່ ເຈົ້າຄຸຍວຽກກັນໂລດ ຄຸຍກໍໄດ້ ແລ້ວລະ ແລ້ວລະ. ເອົາ ດຽວລໍອັນນີ້ແຫຼະຈັກໜ້ອຍເນາະ ໃຫ້ເພິ່ນນັ່ງຢູ່ນີ້ແຫຼະຈັກໜ້ອຍເນາະ. ດຽວລໍເບິ່ງເສົານຳກັນອີກຈັກໜ້ອຍເນາະ. ເອົາ ດຽວ ພໍດີເຮົາຊື້ນະ ຊື້ກັບເຂົ້າມາຢູ່ ຊຸມເຈົ້າເອົາເຂົ້າມາຢູ່ບໍ່? ແມ່ຊິເອົາເມືອແປັບດຽວກໍໄດ້. ເນາະ ບໍ່ ຄັນວ່າບໍ່ນັ້ນກະ ເພາະວ່າເຮົາຊື້ກັບເຂົ້າມາຝາກຢູ່. ເອົາ ມີແຕ່ເມືອເອົາເຂົ້າເນາະ. ກັບເຂົ້າ ທັງສຸກທັງດິບເນາະ ເອົາສອງລະບົບ ສອງຢ່າງນີ້ແຫຼະ ເອົາແມ່ ນັ້ນນະ ກັບເຂົ້າກັບນ້ຳກໍໄດ້ມາພ້ອມ ຂອບອົກຂອບໃຈຫຼາຍໆ ແລ່ນຫັ້ນແລ່ນນີ້ ເອົາໄປມາລູກຈົນບໍ່ໄດ້ກິນຮອດເຂົ້າ. ກິນແລ້ວ ຂອບອົກຂອບໃຈຫຼາຍໆ ກິນກໍຮອດບໍ່ອີ່ມ ແລ່ນໄປແລ່ນມາ ຂອບອົກຂອບໃຈຫຼາຍໆເດີ ກັບເຂົ້າກັບນ້ຳກໍມາພ້ອມ ເບິດທຸກສິ່ງທຸກຢ່າງ ຈະແມ່ນລົ້ນແມ່ນເຫຼືອ ໄຫຼມາເທມາ. ເອົາ ຫັ້ນນະເນາະ ເມືອເອົາເຂົ້າໄດ້ກໍຈັ່ງພາກັນມາກິນຢູ່ນີ້ເນາະ. ໂດຍ ເອົາ ສະບາຍດີເດີແມ່ເດີ. ໂດຍ ເອົາເນາະ ດີໃຈນຳພີ່ນ້ອງເອີຍເນາະ. ໂດຍ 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 ເອົາເນາະ ດຽວຈັ່ງມາຕໍ່ກັນເບິ່ງນຳເສົາອີກ ບັດນີ້ພີ່ນ້ອງວ່າຊິຈັກໂມງເນາະ. ຄລິບນີ້ກໍເອົາດິນບລັອກມາມອບໃຫ້ທາງອ້າຍອາດ ແລ້ວກໍສອງພີ່ນ້ອງນີ້ແຫຼະພີ່ນ້ອງເນາະ. ເບິດໄປ 2,800,000 ກີບນະ ດິນບລັອກກໍກ້ອນລະ 3,500 ເນາະ ລວມທັງຄ່າສົ່ງ ຢູ່ນີ້ແຫຼະພີ່ນ້ອງເນາະ ໂດຍຮອດບ້ານສະໜາມໄຊນີ້ແຫຼະ ເຂົາເຈົ້າມາສົ່ງໃຫ້ເນາະພີ່ນ້ອງເນາະ. ເອົາເນາະ ດຽວຕິດຕາມຮັບຊົມເບິ່ງນຳກັນອີກ ເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີພີ່ນ້ອງເນາະ. ພໍ່ນ້ອງເປວກໍຊິໄດ້ລ່ຳລາໄປອີກແລ້ວເນາະ ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທີ່ອຸ້ມຊູ ເບິ່ງແຍງທາງຄອບຄົວຂອງເພິ່ນເນາະພີ່ນ້ອງເນາະ. ທາງພີ່ບົວດີ ແລະ ທາງປ້ານ້ອຍເນາະ ທີ່ມີສ່ວນຮ່ວມສົມທົບໃນຄັ້ງນີ້ເດີເນາະ. ຂໍໃຫ້ບຸນກຸສົນເກີດແກ່ທາງຄອບຄົວ ທາງພີ່ ແລະ ທາງແມ່ເນາະ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຂອບມຸກຂອບໃຈພີ່ນ້ອງ FC ເຂົ້າມາຮັບມາຊົມເປັນກຳລັງໃຈໃຫ້ຄືເກົ່າຄືເດີມເດີພີ່ນ້ອງເດີ ຮັກແພງຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ຄລິບນີ້ສະບາຍດີ.